ສະຫວັດດີພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິເປັນທາງຝັ່ງໄທ ແລະ ຝັ່ງລາວ ຫຼືວ່າຢູ່ຕ່າງປະເທດພີ່ນ້ອງ. ມື້ນີ້ດີໃຈຫຼາຍ ມີຜູ້ຕິດຕາມ 10 ຄົນແລ້ວພີ່ນ້ອງ ໂຄດດີໃຈເລີຍ. ໂອ້ຍ ຂອບໃຈພີ່ນ້ອງເບິດສູ່ຜູ້ສູ່ຄົນທີ່ຕິດຕາມຂ້ອຍ. ຂ້ອຍກໍເພິ່ງສະໝັກຢູທູບເນາະພີ່ນ້ອງ ແລະ ເພິ່ງໄດ້ 2 ວັນພີ່ນ້ອງເອີຍ ກໍມີພີ່ໆເພິ່ນທາງຝັ່ງໄທເພິ່ນເຂົ້າມາຄອມເມັນແດ່ ກົດຕິດຕາມໃຫ້. ໂອ້ຍ ຂອບມົກຂອບໃຈເບິດທຸກຜູ້ທຸກຄົນເດີ. ມື້ນີ້ສະຫຼອງພີ່ນ້ອງເອີຍ ມີສະຫຼອງກໍບໍ່ມີຫຍັງຫຼາຍ ມີມາມ່າເພີ່ມຂຶ້ນພີ່ນ້ອງເອີຍ ຊື້ຫໍ່ 11 ບາດພີ່ນ້ອງເອີຍ. ມາເບິ່ງກັນມື້ນີ້ ແຕ່ກໍມີລວກຜັກນຳພ້ອມ. ໂອ້ຍ ສຸດຍອດພີ່ນ້ອງເອີຍ. ຄົນລາວເນາະ ກໍຊິອະທິບາຍເລື່ອງຄົນລາວທີ່ມາເຮັດງານຢູ່ໄທເນາະພີ່ນ້ອງ ໃຊ້ເງິນມື້ໜຶ່ງງົບໄດ້ປະມານ 50 ບາດພີ່ນ້ອງເອີຍ. ຖ້າເຮົາບໍ່ອົດບໍ່ອອມກໍຄືວ່າຫັ້ນແຫຼະພີ່ນ້ອງເອີຍ ບໍ່ຈັກຄ່າຫ້ອງຄ່ານ້ຳຄ່າໄຟ ແລ້ວກໍຝາກເມືອບ້ານ ໂອນເມືອບ້ານ ໃຫ້ພໍ່ເພິ່ນໃຊ້ພີ່ນ້ອງເອີຍ ໃຊ້ໃນຊີວິດປະຈຳວັນ ຄ່າເຮັດບັດເຮັດເບີ ຫຼາຍສິ່ງຫຼາຍຢ່າງພີ່ນ້ອງເອີຍ. ຖ້າບໍ່ອົດກໍຄືວ່າຫັ້ນແຫຼະພີ່ນ້ອງເອີຍ. ຄອບຄົວຂອງຂ້ອຍເຊິ່ງເປັນຢູ່ຊົນນະບົດບ້ານນອກຫັ້ນນະພີ່ນ້ອງເອີຍ ຖ້າບໍ່ຫາກໍຈັກແມ່ນໃຜຊິມາຫາໃຫ້ ບໍ່ຄືລູກຄົນອື່ນ ເພິ່ນໄດ້ມີພໍ່ມີແມ່ທີ່ຊັບພອດເນາະ. ບ່າວເຕີຍກໍສູ້ຊົນຊີວິດມາຫຼາຍພີ່ນ້ອງເອີຍ ແລ້ວກໍຄິດວ່າຢາກເປັນຢູທູບເບີຫັ້ນແຫຼະພີ່ນ້ອງເອີຍ ພໍໄດ້ຖ່າຍຄລິບຊີວິດເປັນຢູ່ປະຈຳວັນ ຫຼັງຈາກທີ່ວ່າເລີກງານມາພີ່ນ້ອງ ແລ້ວກໍຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ມາພີ່ນ້ອງ ນີ້ເຮົາຊິໃຫ້ເບິ່ງອັນນີ້ ເຮົາຊື້ມາ ນີ້ພີ່ນ້ອງ ມີມາມ່ານີ້ຫໍ່ໃຫຍ່ຂຶ້ນກວ່າເກົ່າ ແລ້ວກໍມີຜັກພີ່ນ້ອງເອີຍ. ດຽວເຮົາຊິຖ່າຍຄລິບ ແລ້ວເຮົາຊິຕົ້ມໃຫ້ພີ່ໃຫ້ນ້ອງເບິ່ງພີ່ນ້ອງ. ສຸດຍອດ ຂອບຄຸນຫຼາຍໆເດີຄັບ. ຝາກກົດໄລ ກົດແຊ ແລະ ກົດຕິດຕາມ. ຖ້າມີພີ່ໆຄົນໃດທີ່ເຂົ້າມາເບິ່ງໃໝ່ ກໍຂໍຂອບຄຸນ ແລະ ຂໍຂອບໃຈ ບໍ່ວ່າຊິຢູ່ໄທ ຫຼື ຢູ່ຕ່າງປະເທດ ແລະ ຝັ່ງລາວ ຂອບຄຸນທຸກຜູ້ທຸກຄົນເດີຄັບ. ຂອບຄຸນຫຼາຍໆຄັບ.